ກາບສະບາຍດີທ່ານຜູ້ຊົມທຸກຄົນເນາະ. ມື້ນີ້ບ່າວປໍຈະພາທ່ານຜູ້ຊົມໄປເບິ່ງໂຕະຫີນເນາະທ່ານຜູ້ຊົມເນາະ, ໂຕະອີງເນາະ, ໄປເບິ່ງເລີຍເນາະ. ນີ້ທ່ານຜູ້ຊົມ ອັນນີ້ແມ່ນໂຕະອີງເນາະ, ນີ້ໂຕະອີງ ເພາະວ່າເຮົານັ່ງແລ້ວມັນອີງໄດ້ ເຮົາຮ້ອງໂຕະອີງເນາະ, ໂຕະອີງ ໂຕະປູນ ເອົາປູນເຮັດເອົາເນາະທ່ານຜູ້ຊົມ. ໜ່ວຍຊຸດໜຶ່ງມັນຈະມີຢູ່ສີ່ໜ່ວຍເນາະ, ອັນນີ້ໜ່ວຍທີໜຶ່ງ ອັນນີ້ໜ່ວຍທີສອງ ອັນນີ້ໜ່ວຍທີສາມ ໜ່ວຍທີສີ່ເນາະ, ແລ້ວກໍມີຄໍ ອັນນີ້ມັນຄໍເນາະ ຄໍໂຕະອີງ ແຕ່ວ່າໜ້າມັນຍັງບໍ່ໄດ້ເທເນາະ, ວ່າມັນແລງມາຈະເທເນາະ. ຊ່ວງນີ້ກະຝົນຕົກທ່ານຜູ້ຊົມເອີຍ ກໍບໍ່ຄ່ອຍໄດ້ທາສີ ວ່າຝົນຕົກຫຼາຍເນາະ, ວ່າທາສີມັນບໍ່ແຫ້ງ, ເວລາຝົນຕົກນ້ຳມັນຈະລ້າງອອກເນາະ. ມື້ນີ້ແລ້ວມັນຈະມີແດດແດ່. ໂຕະຫີນພິມລາຍເນາະ, ແຕ້ມລາຍໃສ່ນີ້ ມີລາຍເນາະ. ອັນນີ້ໂຕຍາວນີ້ຍັງບໍ່ທັນທາສີເນາະ, ນີ້ຍັງບໍ່ທັນທາສີ. ຈະຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ອັນນີ້ໂຕະຫີນ ຢູ່ສະຫວັນນະເຂດເນາະ, ຢູ່ນະຄອນໄກສອນເນາະ ບ່ອນຜະລິດເນາະ. ຖ້າລູກຄ້າທ່ານໃດມາ ຜ່ານມາທາງສະຫວັນນະເຂດ ຈະມາເບິ່ງໂຕະຫີນກໍມາໄດ້ເນາະ, ມາສະຖານທີ່ບ້ານໜອງເດີ່ນເນາະ ນະຄອນໄກສອນ ແຂວງສະຫວັນນະເຂດ. ຢາກມາເບິ່ງ ຫຼືວ່າຢາກມາຊື້ກໍມາໄດ້ເລີຍເນາະທ່ານຜູ້ຊົມເນາະ. ຈະມາຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງ ຢ້ານບາງເທື່ອມີຜູ້ສົນໃຈເນາະ. ກະຄລິບນີ້ກໍບໍ່ມີຫຍັງຫຼາຍທ່ານຜູ້ຊົມ, ກໍໄວ້ພຽງສ່ຳນີ້. ຂອບໃຈ.